ອ້ ຜູ້ສາວມາຫາພໍ່ໃຫຍ່. ສະບາຍດີເອື້ອຍ ສະບາຍດີ. ສະບາຍດີ. ປ້າ ຂ້າມຫ້ວຍບໍ່ໄດ້ເນາະ. ຂ້າມຫ້ວຍບໍ່ໄດ້. ໂດຍໆ ບໍ່ສ່ຽງ ບໍ່ກ້າເອົາລົດລົງ. ໃສເພິ່ນຮັບແລ້ວບໍ່? ອາໂລ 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 ພໍ່ໃຫຍ່ ຫັ້ນ ຜູ້ສາວມາຮອດແລ້ວເດ້ ຢູ່ຫວ່າງເຕົາຖ່ານພີ້ ລົດມັນໄປບໍ່ໄດ້. ເປັນໃດຈັ່ງວ່າບໍ່ໄດ້? ຊິໃຫ້ທີມງານ ໂດຍ ບ່າວໜອມ ບ່າວຫຍັງມາພີ້ແຫຼະບາດນີ້ ຍ່າງມາທາງພີ້ແຫຼະ. ມາປະຕູກ່ອນບໍ່? ໂດຍ ກໍຄືມາຫຼິ້ນເນາະ ມາຫຼິ້ນ ຈະບໍ່ໃຫ້ໄປພຸ້ນ ມາທາງພີ້. ເອົາ ເບິ່ງລົດເດີ ຢ້ານອັນນັ້ນລົດເດີ ບໍ່ມີຄົນເຝົ້າລົດພໍ່ໃຫຍ່. ໃຜຊິເຝົ້າລົດຢູ່ຫັ້ນ? ບໍ່ມີແລ້ວ ໃຫ້ພໍ່ໃຫຍ່ກັບບ່າວໜອມແລ້ວຊ້ອນກັນມາພີ້ ມາທາງຫ້ວຍພີ້. ເອົາ ລົມນຳເພິ່ນດູບາດນີ້. ຂ້ອຍບໍ່ໄດ້ໄປໃດ ຂ້ອຍຄາໜຶ້ງເຂົ້າຂ້ອຍໄດ ເອົ້າ ຄາໜຶ້ງເຂົ້າບໍ່ພໍ່ໃຫຍ່? ຂ້ອຍຫຸງເຂົ້າເອົາ. ໂອ້ ຫຸງເຂົ້າບໍ່ດຽວນີ້ຮະ? ຫຸງເຂົ້າ ດຽວນີ້ເຂົາໄປໜຶ້ງເຂົ້າຫຼາຍແຖວນີ້. ເຮັດແນວໃດຜູ້ສາວຈັ່ງຮູ້ໄປເນາະບັດນີ້. ໂອ້ ເຮັດແນວໃດເດ້ບາດນີ້? ຄັນໄປຮູ້ນີ້ຜູ້ສາວແຫຼະ ຢ່າໄປໜຶ້ງເຂົ້າເຮີ. ຊິໄປໜຶ້ງເຂົ້າໃຫ້ເພິ່ນບໍ່ບາດນີ້ບໍ່? ຫັ້ນວ່ານີ້ ບໍ່ໄດ້ໄປດອກ. ໂອເຄ ໂອເຄ ດຽວຊິໄປພຸ້ນລະຊະພໍ່ໃຫຍ່. ດຽວຊິຄວາມໄປພຸ້ນແລ້ວ. ເວົ້າດັງໆໄວ້ຊັ້ນເນາະ. ດຽວຈັກໜ້ອຍຊິໄປດອກ. ຫັ້ນວ່ານີ້ ໄປກໍໄປ ບໍ່ໄປແລ້ວກໍເມືອ. ຫັ້ນ ໜ້ອຍຊິໄປດອກຊະ. ບໍ່ຄຽດບໍ່ ລາວເວົ້ານະ? ບໍ່ຄຽດບໍ່? ບໍ່ຄຽດ ບໍ່ໄດ້ຄຽດ. ພໍ່ໃຫຍ່ບໍ່ໄດ້ຄຽດເດີ ພໍ່ໃຫຍ່ກຳລັງໄປເດີ. ເປັນຈັ່ງໃດເອີຍ ສາຍ? ເປັນໃດ ເຮົາກໍໄປເນາະ ໄປຫາລາວເນາະ ຍ່າງໄປເນາະນີ້ ຍ່າງຂ້າມໄປທາງນີ້ ມັນລົງຫ້ວຍບໍ່ໄດ້ໄດ໋ ມັນເຕ້ຍເດ້ ຢ້ານມັນບືນແລ້ວໄດ໋. ແມ່ນ. ມາບັດນີ້ເນາະ ນັດເຈີພໍ່ຕູ້ກ່ອນກໍຫ້າມບໍ່ໄດ້ ເພິ່ນກໍມາຫາເຈົ້າບໍ່ໄດ້ ເຈົ້າກໍໄປຫາເພິ່ນບໍ່ໄດ້. ອ້າວ ລະຫວ່າງ ຢູ່ລະຫວ່າງກາງບັດນີ້ ມີແຕ່ວ່າແນມເບິ່ງເນາະ ແນມເບິ່ງກັນ. ເຈົ້າກໍຮ້ອງເພງ ອ້າຍຢູ່ຝັ່ງນັ້ນ ນ້ອງຢູ່ຝັ່ງນີ້ ຢູ່ຄົນລະຝັ່ງ ແນມເບິ່ງກັນເນາະ. ແນມເບິ່ງກັນ. ໂອເຄເນາະ ໂອເຄ ດຽວຊິຍ່າງໄປຫາ ດຽວຊິເອົາລົດມາທາງພີ້ກ່ອນ ຈຶ່ງແນມເຫັນ. ເອົາລົດມາໄປຫັ້ນກ່ອນ. ໂດຍໆ. ອໍ ເອື້ອຍສັນ ເຫັນບໍ່ນີ້? ໂອ້ ສະບາຍດີ ເຫັນບໍ່ນີ້? ໂອ້ ເພິ່ນຊິເຮັດວາງມ້ຽນລົດວີໂກ້ເພິ່ນໄດ໋ບາດນີ້. ຄັກເນາະ. ຫັ້ນ ເລີ່ມລີບມັກໄດ໋ພໍ່ໃຫຍ່ໄດ໋ ເຈົ້ານາຍລາວເອົາລົດວີໂກ້ມາ ລາວອັນບໍ່ສໍ້ໄດ໋. ບໍ່ທັນໄດ໋ເຈົ້ານາຍ. ເອີຍ ລໍເລືອກໄດ້ໄດ໋. ປາໂຕ ບາດນີ້ຍ່າງມາເມື່ອຍແລ້ວບາດ ຍ່າງມາເມື່ອຍ ເຫື່ອຈົນອອກເບິດເລີຍ. ອໍ ຄົນມັນກໍງາມເນາະ ຍ່າງມາບາດນີ້ເຫື່ອແຕກ ເຫື່ອຍ້ອຍ ເຫື່ອຍັງເລີຍ. ໄກ່ເຂົ້າບໍ່ ຍ່າງມາແຕ່ໃສ? ເຫື່ອອອກ ຍ່າງມາແຕ່ປາກຫ້ວຍພຸ້ນ. ແຮງງາມກວ່າ ໄກເຕີບເລີຍ. ຄົນລະຝັ່ງໂຂງເນາະ. ຄົນລະຝັ່ງໂຂງ. ເກືອບຫຼັກໜຶ່ງເນາະ. ເກືອບຫຼັກໜຶ່ງ ຍ່າງມາຈົນເມື່ອຍນີ້. ຄືວ່າແຫຼະ ຄວາມມັກເນາະ ມັນຫ້າມໃຈກັນບໍ່ໄດ້ເດ້. ໄກຈັ່ງໃດກໍຕ້ອງໄດ້ມາເດ້ເນາະ. ຕ້ອງເປັນເພງຄືເກົ່າ ອ້າຍຢູ່ຝັ່ງນັ້ນ ນ້ອງຢູ່ຝັ່ງນີ້. ຢູ່ຄົນລະຝັ່ງບໍ? ຢູ່ໃສກໍມາຮອດເນາະ ໄກເນາະ. ຢູ່ຄົນລະຝັ່ງບໍ? ນະ ຢູ່ຄົນລະຝັ່ງມາຮອດ ຂະໜາດນ້ຳກໍຍັງຂ້າມມາໄດ້ເນາະ. ແມ່ນ. ມັນບໍ່ຢູ່ເດີຄວາມຮັກ. ເອົ້າ ພໍ່ໃຫຍ່ໄປໃສ ຄືບໍ່ເຫັນພໍ່ໃຫຍ່ບາດນີ້? ເພິ່ນເຮັດຫຍັງຮຸ່ງເຂົ້າ. ໂອ້ ຢູ່ໃສເນາະພໍ່ໃຫຍ່ນີ້ເນາະ ພໍ່ໃຫຍ່ຄົນຫຼໍ່ເຮົາຢູ່ໃສເນາະ? ລ້າງດອກໄມ້. ເຮັດດອກໄມ້ບູຊາ ມື້ນີ້ວັນສິນເດ້. ແມ່ນ. ພໍ່ໃຫຍ່ຕັ້ງຫຼໍ່ເລີຍເນາະ ຜູ້ສາວຈົນມາຫາຮອດບ່ອນນະເມື່ອກີ້ນີ້. ທຸກຄົນເນາະ ມີຜູ້ສາວມາຫາ. ພໍ່ໃຫຍ່ເຈົ້າຊູ້ເດ້ພໍ່ໃຫຍ່ນີ້ເນາະ. ອັນນີ້ຄືແບບວ່າຈະມາເວດແລ້ວກໍກາຍມາ. ຫັ້ນ ເບົາແຫຼຍ່າງມາທາງພີ້. ໂອ້ ເຫັນພໍ່ໃຫຍ່ຄົນຫຼໍ່ຄົນເຈົ້າຊູ້ແລ້ວ ພໍ່ແມ່ພີ່ນ້ອງເອີຍ. ອໍ ເພິ່ນເຮັດຫຍັງແດ່? ດຽວເບົາແຫຼຈະຂຶ້ນໄປເບິ່ງກ່ອນເດີ. ອໍ ເຫັນຄືວ່າດອກຫຍັງຂາວໆ ດອກໄມ້ບໍ ເພິ່ນເຮັດຫຍັງມື້ນີ້ເນາະ? ໂອ້ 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 ພໍ່ໃຫຍ່ນີ້ບໍ່ທຳມະດາແລ້ວ ພໍ່ໃຫຍ່ນີ້. ອໍ ວັນສິນບໍ່ໄດ້ປະ ວັນສິນບໍ່ໄດ້ລະ ພໍ່ແມ່ພີ່ນ້ອງເອີຍ. ໂອ້ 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 ເອີຍ ໂອ້ ມາຮອດເຮືອນພໍ່ໃຫຍ່ແລ້ວເດ້ ພໍ່ແມ່ພີ່ນ້ອງເອີຍ ນີ້ຮະ. ຂໍອະນຸຍາດເດີພໍ່ໃຫຍ່ເດີ ຂຶ້ນມາເຮືອນແດ່ເດີ. ຫັ້ນ ເຫັນບໍ່ ໄດ້ຍິນສຽງພໍ່ໃຫຍ່ນະ. ປາໂຕ ບາດນີ້ ປາ ພໍ່ໃຫຍ່ເອີຍ ມີຫຍັງ ດອກໄມ້ຄືຂາວຄັກແທ້ພໍ່ໃຫຍ່? ດອກໄມ້ ດອກອັນນີ້ແຫຼະ ດອກໂມກ. ໂອ້ ດອກອັນນີ້. ໂດຍ ໂດຍ. ມີບູຊາ. ປິ່ນມາໃຫ້ FC ເບິ່ງຢູ່ ພໍ່ໃຫຍ່ ຄືວ່າງາມແທ້ພໍ່ໃຫຍ່ນີ້ຮະ. ປາ ດອກຂາວເດ້ ດອກຂາວໃສສະອາດເດ້ ພໍ່ແມ່ພີ່ນ້ອງເອີຍ. ຄັກໆ ອີ່ຫຼີຊະພໍ່ໃຫຍ່ເນາະ. ບູຊາບໍ່ພໍ່ໃຫຍ່ມື້ນີ້ບໍ່? ບູຊາແລ້ວ ວັນສິນເດ້. ໂອ້ ວັນສິນເນາະ ແມ່ນໆ. ເອົາແຫຼະ ກໍລືມພໍ່ແມ່ພີ່ນ້ອງ. ວັນສິນໄດ໋ມື້ນີ້ໄດ໋. ອໍ ຊິບູຊາແລ້ວບໍ່ພໍ່ໃຫຍ່ ຫຼືວ່າຈັ່ງໃດ? ຍັງ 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 ເອົາມາປະແມ່ຊື່ດອກ ມັນຍັງຫຼາຍວຽກຢູ່. ໂອ້ ເຈົ້າ ເຈົ້າ. ນັ້ນດອກ. ໜຶ້ງເຂົ້າໜຶ້ງນ້ຳແລ້ວລະບໍ່ພໍ່ໃຫຍ່? ຍັງ ຍັງ. ໂອ້ ຍັງໜຶ້ງເຂົ້າຢູ່ໃນນີ້ແຫຼະນີ້. ບໍ່ແມ່ນໜຶ້ງ ຫຸງ ຫຸງເອົາ. ອັນຕົ້ມແລ້ວ ບັດນີ້ລະເອົາອອກເຊາະມາລະໜຶ້ງ. ໂອ້ ເຈົ້າ ເຈົ້າ. ເຂົ້າເຈົ້ານີ້ແຫຼະ ເຮັດແນວໃດມັນ ເຈົ້າ ຊີ້ແຫຼະ ຄົນຜູ້ດຽວຢູ່ຜູ້ດຽວ. ໂດຍ ໂດຍ. ບໍ່ຈັກໜຶ້ງເຂົ້າ ບໍ່ຈັກເຮັດກິນ ບໍ່ຈັກຫຍັງແຫຼະ. ເຈົ້າ. ເຮັດໄປຊີ້ແຫຼະ. ຜູ້ສາວມາໄດ໋ພໍ່ໃຫຍ່ຢູ່ລຸ່ມ ຊິລົງໄປຫາເພິ່ນກ່ອນບໍ່ ຫຼືວ່າຈັ່ງໃດ? ຜູ້ສາວມາກໍມາແຫຼະ ເຮັດໃດເພິ່ນມາແນວໃດ ເພິ່ນມາຢາມບໍ່ ເພິ່ນມາຫຼິ້ນນຳບໍ່ ຫຼືວ່າໃດ? ໜ້າຈະມາຢາມ ຕ້ອງໄປຖາມເພິ່ນເອງເດີພໍ່ໃຫຍ່ເດີ ຕົວນີ້ເດີ. ວ່າແລ້ວ. ຄືວ່າໄດ້ຍິນຂ່າວວ່າໂທເທົ່າໃດສາຍກໍບໍ່ໄດ້ ຫຍັງແນວໃດ ໄປຖາມກັນດູບາດນີ້. ບໍ່ແຫຼະ ໂທໃສ່ລາວດອກ ລາວບໍ່ຮັບ. ໂທໃສ່ຈັກເທົ່າໃດສາຍລາວບໍ່ຮັບຂ້ອຍ. ບໍ່ແຫຼະກໍຢາກຮູ້ຄວາມຈິງເດ້. ລົງໄປບໍ່ພໍ່ໃຫຍ່ບາດນີ້? ເນາະ ຕອນນັ້ນຈະຂຶ້ນມາຈອບເຂົ້າເນາະ. ໂອ້ ເຈົ້າ ເຈົ້າ ໂອເຄ ພໍ່ແມ່ພີ່ນ້ອງເອີຍ. ໄປ ລົງລ່າງພຸ້ນລະ ລົງໄປ. ມັນຢູ່ຕາລ່າງພຸ້ນລະ. ພໍ່ແມ່ພີ່ນ້ອງເອີຍ. ຫຼັບອີກແລ້ວເດ້. ດາວສະເດັດເດ້ພໍ່ແມ່ພີ່ນ້ອງເອີຍ. ສະບາຍດີ ສະບາຍດີຕູ້. ສະບາຍດີ. ເອົາ ດາວສະເດັດເດ້ພໍ່ແມ່ພີ່ນ້ອງ. ເພິ່ນມາຮອດແລ້ວໃດ໋. ໄປນັ່ງໃກ້ຜູ້ສາວ. ມາກໍຈັກມາເດ້ ຊິມາຖາມລາວ ລາວມາກໍຊ່າງມາ. ຄືວ່າໂທໃສ່ກໍບໍ່ຮັບ. ບໍ່ຮັບ. ບໍ່ຮັບ. ເມື່ອຍໂທມື້ນັ້ນໄປຮອດໃກ້ໆເຮືອນລາວໂທຊ່ຳນີ້ເນາະ. ຄັນແມ່ນກ້ອນແກ່ນຄ້ອນດິນກໍເຖິງນະ ກໍລາວກໍຍັງບໍ່ຮັບຢູ່. ຖາມເດັກນ້ອຍວ່າ ສາວນັ້ນໄປໃສ? ຢູ່ຫັ້ນແລ້ວ. ຢູ່ຫັ້ນແລ້ວກໍຢູ່. ຢ່າລາວແລ້ວ. ດຽວລອງຖາມ. ສົງໄສແລ້ວເນາະ ພໍ່ຕູ້. ລາວລອງໃຈພໍ່ໃຫຍ່ບໍ່ຈັກວ່າລາວຊິຮ້າຍເຮົາບໍ່ ເຮົາບໍ່ຮັບສາຍຫັ້ນນະ. ຈັກວ່າລາວອຸກໃຈຄວາຍລາວເຫ່ຍກໍບໍ່ຈັກກອດຕົວເອງ. ໄປແລ້ວບັດຊິແວ່ບັດ ຢ້ານລາວມີຄວາມເວົ້ານະ. ເຈົ້າຊິມາໃກ້ໄດ໋ ຂ້ອຍແຮງຄົນມັນເສຍມົກເສຍໃຈ ຄວາຍກໍເຫ່ຍແມ່ນບໍ່? ຈັ່ງຊັ້ນດອກ ຕົວເອງກໍເລີຍພຸ້ນລ່ວງອອກໄປພຸ້ນເລີຍ. ມື້ນັ້ນມື້ວ່າພົບກັບບໍ່ແລບໍ່ ມື້ນັ້ນບໍ່ໄດ້ພົບຕິເນາະ. ແມ່ນ ຍັງບໍ່ໄດ້ພົບ. ຄືວ່າພົບບໍ່ມື້ນັ້ນເນາະ? ມື້ໃດພໍ່ໃຫຍ່? ເອົາ ມື້ຂ້ອຍໄປອັນຊ່າງໄມ້ຫັ້ນເດ້. ໂອ້ ບໍ່ແລຂຶ້ນເຊໂປນແລ້ວມື້ນັ້ນນະ. ບໍ່ ເຊໂປນຂຶ້ນວານນີ້. ມື້ຊືນນັ້ນ. ວານ ວານນີ້ລະວ່າວັນຊືນເນາະ. ມື້ຊືນນັ້ນ. ບໍ່ ແລງວານນີ້ນະ ເຂົາມາເອົາໄມ້ມາສົ່ງນີ້ເດ້. ມັນມາແລ້ວມາໄດ້ນີ້ ມັນເມົານີ້ ໄມ້ອັນ 10 ເຊັນ. ລາຍງານໂຕເດີເດີ ບ່າວເຈີດ. ຫາກບໍ່ໄດ້ອຶດ ໄມ້ນະບໍ່ໄດ້ອຶດແລ້ວນັ້ນນີ້ນະ. ຊ່ຳຊິຊື້ຊ່ຳໃດກໍໄດ້. ຖາມເດີ ຊື່ວ່າຈັ່ງໃດເນາະ? ຂໍໂທດ. ຊື່ສັ້ນ. ຮະ? ຊື່ສັ້ນ. ບໍ່ໄດ້ຍາວຈັກນີ້. ອາຍຸເທົ່າໃດເອື້ອຍ? ໂອ້ຍ 42 ແລ້ວ. ກຳລັງ 42 ຍັງແຈວ. 42 ປານອາຍຸ 30 ເນາະ. ບໍ່ ອັນມາໄດ້ ໜ້າຕາຍັງເບັ່ງຍັງເປັນ. ເອົາ ໄປທຸລະແລ້ວກໍເລີຍມາແວ່ຫຼິ້ນນະ. ໄປທຸລະ ໄປຫຍັງທຸລະ? ໄປວຽກໜ້ອຍໜຶ່ງນີ້ແຫຼະ ຄວາຍກໍຍັງບໍ່ເຫັນເນາະ ກໍໄປວຽກໜ້ອຍໜຶ່ງ ແລ້ວກໍມາແລ້ວກໍເລີຍແວ່. ກໍບໍ່ ມັນໃກ້ແລ້ວກໍເລີຍແວ່ມາຫຼິ້ນເລີຍ. ຕັ້ງຂ່າວວ່າຊິມາໃນນີ້ເນາະ ໄປບ່ອນອື່ນ ແຕ່ວ່າທາງມານີ້ລະແວ່ເນາະ. ກໍທາງແວ່ນີ້ ກໍມາແວ່ ກໍຄືຊິຫຼີກຢູ່ແລ້ວ. ບໍ່ ບໍ່ໄດ້ຫຼີກ ກໍມາແວ່ຄືເກົ່າ. ໄປປະຊົງກັນຊ່ຳນັ້ນເນາະ ໄປທາງອື່ນນະ ແຕ່ວ່າ ເອົາ ທາງບັດມາ ທາງມານີ້ເດ້ ຄັນຊິຫຼີກ ບໍ່ ຂ້ອຍເວົ້າຄວາມຈິງ ຂ້ອຍໄປວຽກອີ່ຫຼີ ແລ້ວຂ້ອຍກໍເລີຍມາແວ່ນີ້ ຂ້ອຍເຫັນເຈົ້າໂທຫາຂ້ອຍເລື້ອຍໆ ແລ້ວຂ້ອຍເລີຍມາແວ່. ໂອ້ ເນາະ ກໍຄືຮອດເຖິງແລ້ວມາເຫັນໜ້າເຫັນຕາເນາະ. ຄັນແມ່ນລູກກໍແມ່ນມາເກີດກັນ ໃຊ່ ພໍ່ໃຫຍ່ຜູ້ນີ້ຮັກຜູ້ນີ້ແພງເລີຍຕາຍນະ. ອັນນີ້ກໍຄືກັນເລີຍ ຄິດວ່າເຫັນໜ້າເຫັນຕາແລ້ວໃຫ້ຄິດຮອດຄິດເຖິງນັ້ນແຫຼະ. ບໍ່ ໂອ້ ຈັ່ງຊັ້ນດອກ ໂທລາວກໍບໍ່ຮັບອີກບາດນີ້ ເມື່ອຍໂທ ມື້ໜຶ່ງຈັກຊິແມ່ນຈັກສາຍ. ຖາມເບິ່ງດູ ຖາມວ່າເປັນຫຍັງຈະບໍ່ຮັບສາຍ ຖາມ ວຽກ ບໍ່ຖາມດອກ ຄົນໃຫຍ່ແລ້ວ. ອໍ ຍັງມີ ກ່ອນຊິບໍ່ຮັບນີ້ກໍ ມັນກໍເປັນຕາຊັງຫັ້ນແຫຼ້ວ ມັນຈັ່ງວ່າ ຄົນຮັກແພງນີ້ໂທຫາກັນ ເຈົ້າໂທຫາຂ້ອຍ ຂ້ອຍໂທຫາເຈົ້າເນາະ. ເອົ້າ ບໍ່ຄາວຽກຂ້ອຍຍັງຮັບເດ້ ມື້ເຈົ້າໂທມາໄດ້ຂ້ອຍກໍຍັງຮັບ ກູເທື່ອກັນ ຂ້ອຍບໍ່ຄາວຽກ ຂ້ອຍຄາວຽກຂ້ອຍກໍບໍ່ໄດ້ຮັບນະ ບໍ່ໄດ້ຖືໂທລະສັບໄປ. ເບິດເວັນແທ້ບໍ່ເນາະ. ມາເມື່ອຍ ມີເວລາພັກຜ່ອນຢູ່ນະບໍ່ ເຫັນບໍ່ ມາເມື່ອຍແລ້ວກໍບໍ່ໄດ້ຫຼິ້ນໂທລະສັບບັດນະ. ຂ້ອຍບໍ່ແມ່ນຊິເວົ້າຫຼິ້ນດອກ ຂ້ອຍນັ້ນເວົ້າອີ່ຫຼີໂລດ. ໂທຖາມວ່າເປັນຈັ່ງໃດ ເຫັນແລ້ວບໍ່ ຄວາຍ ຢາກຖາມແນວນັ້ນດອກ. ຍັງບໍ່ເຫັນເທົ່າຄູ່ມື້ນີ້ ຍັງບໍ່ເຫັນແຫຼະ. ຢາກບອກເພິ່ນມາວ່າມາເບິ່ງດູ ຂ້ອຍມີຢູ່ໄດ້ຫຼາຍຍາມ ຫັກຫຼັກໄມ້ ຫັກໄລ່ໄມ້ໄລ່ຍາມໄດ້ຢູ່ໃດ ເຫັນວ່າຄົນເປັນວ່ານີ້ກໍດີ. ຍັງມີແນວຄິດປັນຍາໄດ້ຢູ່ໃດ. ລາງເທື່ອວ່າ ເອີຍ ຕົກຫັ້ນຕົກນີ້ ເສຍວັນນັ້ນວັນນີ້ເນາະ.